ຈະເລີນພອນຍາດໂຍມທັງຫຼາຍ, ມື້ນີ້ອາດຕະມາຈະໄດ້ມາເລົ່າເຖິງອານິສົງຂອງການໃຫ້ທານ. ພະພຸດທະເຈົ້າຊົງອະນຸມັດໃນທີ່ຕັ້ງການໃຫ້ທານທາງພະພຸດທະສາສະໜາ. ການໃຫ້ທານແກ່ມະນຸດຜູ້ທີ່ມີສິນຫ້າ 100 ກວ່າຄັ້ງ ບໍ່ເທົ່າການໃຫ້ທານແກ່ຜູ້ທີ່ມີສິນແປດ. ຖືໄດ້ວ່າເປັນພໍ່ຂາວ ແລະ ແມ່ຂາວ, ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ທານໃຫ້ຜູ້ທີ່ມີສິນແປດ ທີ່ເປັນພໍ່ຂາວແມ່ຂາວ 100 ກວ່າຄັ້ງ ບໍ່ຊະນະການໃຫ້ທານແກ່ສາມະເນນຜູ້ທີ່ມີສິນ 10 ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ສາມະເນນຜູ້ທີ່ຖືສິນ 10 100 ກວ່າຄັ້ງ ບໍ່ເທົ່າການໃຫ້ທານແດ່ພິກຂຸຜູ້ທີ່ຖືສິນສັງວອນ 227 ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ພະພິກຂຸຜູ້ທີ່ຖືສິນສັງວອນ 227 100 ກວ່າຄັ້ງ ຍັງບໍ່ຊະນະການໃຫ້ທານແດ່ພະໂສດາບັນ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ພະໂສດາບັນ 100 ກວ່າຄັ້ງ ບໍ່ຊະນະການໃຫ້ທານແກ່ພະສະກະທາຄາມີ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ພະສະກະທາຄາມີ 100 ກວ່າຄັ້ງ ບໍ່ຊະນະການໃຫ້ທານແດ່ພະອະນາຄາມີ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ພະອະນາຄາມີ 100 ກວ່າຄັ້ງ ຍັງບໍ່ຊະນະການໃຫ້ທານແດ່ພະອະລະຫັນ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ພະອະລະຫັນ 100 ກວ່າຄັ້ງ ບໍ່ຊະນະການໃຫ້ທານແດ່ພະປັດເຈກະພະພຸດທະເຈົ້າ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແກ່ພະປັດເຈກະພະພຸດທະເຈົ້າ 100 ກວ່າຄັ້ງ ຍັງບໍ່ຊະນະການໃຫ້ທານແດ່ພະພຸດທະເຈົ້າ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແດ່ພະພຸດທະເຈົ້າ 100 ກວ່າຄັ້ງ ບໍ່ຊະນະການໃຫ້ທານແດ່ພະສົງທີ່ມີພະພຸດທະເຈົ້າເປັນປະທານ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ທານແດ່ພະສົງທີ່ມີພະພຸດທະເຈົ້າເປັນປະທານ 100 ກວ່າຄັ້ງ ບໍ່ຊະນະການສ້າງວິຫານະທານ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ສ້າງວິຫານະທານ 100 ກວ່າຄັ້ງ ບໍ່ຊະນະການໃຫ້ອະໄພຍະທານ ເຖິງຊິເປັນການໃຫ້ທານພຽງຄັ້ງດຽວກໍຕາມ. ໃຫ້ອະໄພຍະທານ 100 ກວ່າຄັ້ງ ບໍ່ຊະນະການໃຫ້ທຳມະເປັນທຳມະທານ ເຖິງຊິເປັນການໃຫ້ພຽງຄັ້ງດຽວກໍຕາມ. ດັ່ງພຸດທະພາສິດເພິ່ນໄດ້ກ່າວໄວ້ ສັບພະທານັງ ທຳມະທານັງ ສິນນະຕິ ການໃຫ້ທຳມະເປັນທຳມະທານ ຍ່ອມຊະນະການໃຫ້ທັງປວງ. ຂໍຈະເລີນພອນ.